ເຄີຍມີແຟນ ລົມສາວນຳເຂົາບໍ່ເກັ່ງ. ສະບາຍດີພີ່ນ້ອງ ພົບພໍ້ເນາະ ແກ້ວຕາຊິກິນເຫັດຄືເກົ່າພີ່ນ້ອງເອີຍ. ອັນນີ້ຄືເສັ້ນທາງ R1 ເດີ ອອກມາກິນເຂົ້າປຽກອີກແລ້ວ. ນີ້ຄືຮ້ານເພິ່ນ ທາງ R1 ທາງມາແຕ່ພຸ້ນນະ ທາງມາແຕ່ຫ້ອງວ່າການແຂວງເນາະ. ທາງນີ້ກໍໄປພຸ້ນແຫຼະ ລາດສາມັກຄີໄຊເນາະ. ໄປ ເຂົ້າປຽກນຳກັນເລີຍ. ບັນຍາກາດພາຍໃນຮ້ານພີ່ນ້ອງ ລູກຄ້າເພິ່ນແໜ້ນໜາເດີ. ຮ້ານເພິ່ນກໍປະມານສີ່ໂຕະນີ້ແຫຼະ. ຜັກພີ່ນ້ອງ ໝາກເຜັດ ນາວ ເພິ່ນເອົາຜັກມາໃຫ້ກ່ອນ ປຽກມານຳຫຼັງ ເອົາປຽກມານຳຫຼັງ ເອົາຜັກມາໃຫ້ກ່ອນ. ມາແລ້ວ ປຽກໄກ່ ໄກ່ໂຕໃຫຍ່ໆເລີຍ. ເຮົາຈະມາປຸງເນາະພີ່ນ້ອງເນາະ ບັດນີ້ເນາະ. ເດ້ ມາປຸງພີ່ນ້ອງ ບັດນີ້. ຕອນໄກ່ຕອນໃຫຍ່ໆ ສອງຕອນ ມີເລືອດພ້ອມ ຜັກ ເສັ້ນ ປຸງໆ ບັດນີ້ ຊອດພິກ ຊອດພິກ. ມີແຕ່ສຽງລົດເນາະ ພີ່ນ້ອງເນາະ ເພາະວ່າແຄມທາງເດ້. ພູເຂົາທອງ ພູເຂົາທອງ. ພິກເນາະ ບັດນີ້. ນ້ຳຕານລົງໄປ ພິກ ພິກ ພິກ. ລົມ ຊ່ວງນີ້ກໍຕາກິນເຂົ້າປຽກພີ່ນ້ອງ ເຝີຢຸດກ່ອນ. ໂອ້ ບໍ່ແມ່ນສອງຕອນ ມີສາມຕອນເດີໄກ່. ເອີ ໃຄຢູ່ ກິນແລ້ວໄດ້ດິ້ງກັນຢູ່. ໂອເຄເນາະ ເອົາ ກູຊິຫົວເລີຍກູ ແຊກັນເດີ. ເອົາ ກາບສະບາຍດີເປັນທາງການເນາະພີ່ນ້ອງເນາະ. ເມນູມື້ນີ້ກໍເສັ້ນຄືເກົ່າອີກແລ້ວພີ່ນ້ອງເອີຍ ບໍ່ໄດ້ມີຫຍັງ ເປັນສາຍເສັ້ນ. ອັນນີ້ມື້ນີ້ກໍເກືອບມາຊິບໍ່ທັນອີກແລ້ວເນາະ ຮ້ານເພິ່ນກໍໃກ້ຊິປິດແລ້ວ ເພາະວ່າມັນສວຍເດ້ ແຕ່ບໍ່ແມ່ນມັນໝົດເນາະ ໝົດເຄື່ອງຂາຍເພິ່ນ ເພິ່ນວ່າຮ້ານເພິ່ນຂາຍດີ. ແກ້ວຕາເຄີຍມາກິນເທື່ອໜຶ່ງແລ້ວຮ້ານນີ້ ຕອນນັ້ນແກ້ວຕາກໍກິນເຝີເນາະ ບໍ່ໄດ້ກິນເຂົ້າປຽກ. ໂອ້ ເສັ້ນມັນນຸ້ມດີ ຕອນໄກ່ ຕອນໄກ່ ຕອນໄກ່ໃຫຍ່ ຕອນໄກ່ໃຫຍ່. ມາເດີພີ່ນ້ອງເດີ ກິນນຳກັນ ເສັ້ນນີ້ແຫຼະ. ຈົນບໍ່ໄດ້ນອນ ກົວຍ່າງ ລອງກິນກະປິເບິ່ງ ຍ່າງລະຍ່າງ. ແຊບຄືເກົ່າພີ່ນ້ອງ. ແມ່ຄ້າເພິ່ນນັ່ງກິນເຂົ້າທາງຫຼັງ ຄືຊິມາບໍ່ທັນຮ້ານເພິ່ນເນາະພີ່ນ້ອງເນາະ. ສະຕາກໍຄິດວ່າຫຼາຍຄົນລະຊິມັກເມນູເສັ້ນເນາະພີ່ນ້ອງເນາະ. ເສັ້ນມັນເປັນເມນູທີ່ກິນງ່າຍເນາະ ມັນເປັນຮ້ານອາຫານຂ້າງທາງເນາະພີ່ນ້ອງ. ກິນງ່າຍ ຄືຄົນໄປວຽກໄປງານຫຼາຍຄົນຕອນເຊົ້າເນາະ ກໍຈະຕ່າງກັນຕອນທ່ຽງ ເວລາ 11 ໂມງນະ. ຄິດວ່າຊິໄດ້ແຕ່ 3-4 ແສນເທົ່ານັ້ນ. ໄກ່ ເນາະ. ຮ້ານເພິ່ນຢູ່ບ້ານດົງນ້ຳດ່ວນເນາະ ພີ່ນ້ອງເນາະ. ມີແມ່ແສນໜຶ່ງ ແຄມທາງ 880,000 ປ້າວ່າ ຖາມມາໂລດປ້າວ່າ ເສັ້ນອັນໜຶ່ງ ໄກ່ຍ່າງກັບ ທາງເຂົ້າເດີ່ນບິນ ຕົວໜ້າຮ້ານມືຄັບ ນີ້ປ້າສ້ອມແປງລົດ. ໃກ້ໆກັບນານາເບຍເນາະ ເປັນໝູ່ສາມດອກໃກ້ໆກັນ. ໂອ້ຍ ຄົນລະຄົນກໍກ້າຄ້ຳຮ້ານເຂົາ. ຊີວິດຫຍຸ້ງຍາກຂັດສົນຄູ່ມື້ນີ້ພີ່ນ້ອງ. ທຸກຄົນຍ່ອມມີອະດີດເນາະ ແຕ່ວ່າເອົາກັບຄືນມາບໍ່ໄດ້. ເຮົາຕ້ອງບໍ່ຍຶດຈົມກັບອະດີດ ເອົາເຮັດປັດຈຸບັນໃຫ້ດີທີ່ສຸດກໍພໍ. ຕ້ອງຊິລຽນຫຍັງຫຼາຍ ແຊບ ກິນໄປເລື້ອຍໆ ກິນເອົາທີ່ເນາະ ກິນນຳເນາະ. ລົດ 10 ລໍ້ພີ່ນ້ອງ. ມີເຫັນເຂົາລົງເຟສເນາະ ມີເຟສໜຶ່ງລົງເຟສວ່າ ຍິງສາວຄົນໜຶ່ງເນາະ ລົ້ມໄປກໍຜິດຫວັງ ບໍ່ສົມຫວັງທຸກອັນທຸກແນວ ເລີຍກັບມາປິດຊີບຕົວເອງ. ໂອ້ຍ ກໍຄິດແນວໃດເນາະ ເຮົາກໍບໍ່ຈັກວ່າເຂົາເຕີມີຫຼາຍແນວເນາະ. ຕອນໄປຕອນໃຫຍ່. ຄັກໆໆ. ມີ FC ຄອມເມັນມາເນາະພີ່ນ້ອງ ກະຕານຄັກແລ້ວ ໃສ່ເສັ້ນນີ້ຄັກແລ້ວ ແລ້ວປາມັກເສັ້ນນະ. ຊ່ວງນີ້ກໍບໍ່ເຫັນຄລິບຖ່າຍກັບໂຈໂຈ້ດຸເນາະພີ່ນ້ອງເນາະ ເພາະວ່າຄືເຫັນຜ່ານມາແຫຼະ ເວລາມັນບໍ່ຕົງກັນ. ໃນຕະຫຼາດນີ້ ງາມແລ້ວເນາະ ເຮົາໄປຊື້ມື້ລະຫ້າ ໄດ້ສອງຊີ້ນ ງາມເລີຍ ເຮືອນຂ້າງມັນກະແຫ້ງອີກ ຄວາມຮ້ອນຂອງມັນນະ ເຮົາມາຜັກ ແລ້ວກະກິນນ້ຳລົງໄປ ມາໃໝ່ກໍຄືຕົວເກົ່າ ເອົາ ກິນເສັ້ນຄືເກົ່າພີ່ນ້ອງ ເອົາ ຄລິບນີ້ກະລາພີ່ລານ້ອງເດີ ຝາກກົດໄລ ກົດແຊ ກົດຕິດຕາມຄືເກົ່າແຫຼະ ເພື່ອເປັນກຳລັງໃຈໃຫ້ແກ້ວຕາເດີເນາະ. ຖ້າຜູ້ໃດເຂົ້າເບິ່ງຄລິບນີ້ກະຂໍໃຫ້ລ່ຳໃຫ້ລວຍເດີ ຢ່າລືມກົດຊັບສະໄຄຣບໃຫ້ແກ້ວຕາເດີ ບາຍບາຍ ສະບາຍດີທຸກຄົນ.